ສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ຄະນະ ໄດ້ເຂົ້າຢ້ຽມຢາມກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ເນື່ອງໃນໂອກາດທີ່ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຸ່ມບໍລິສັດຮ່ວມມືເສດຖະກິດໂກເອໂກ ຄົບຮອບ 40 ປີ ຢູ່ທີ່ນະຄອນວິງ ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 21 ຫາ 23 ມີນາ 2025 ຜ່ານມາ, ໂດຍການໃຫ້ກຽດຕ້ອນຮັບຂອງສະຫາຍພົນຕີ ຮາ ເທາະ ບິງ ຮອງເລຂາຄະນະພັກ, ຜູ້ບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ພ້ອມຄະນະ. ກ່ອນອື່ນ, ສະຫາຍພົນຕີ ຮາ ເທາະ ບິງ ຜູ້ບັນຊາການທະຫານເຂດ 4 ໄດ້ສະແດງຄວາມຍິນດີຕ້ອນຮັບດ້ວຍໄມຕີຈິດມິດຕະພາບທີ່ເຕັມໄປດ້ວຍຄວາມອົບອຸ່ນ, ສະໜິດສະໜົມ ແລະ ໄດ້ສະເໜີກ່ຽວກັບໜ້າທີ່ພາລະບົດບາດ, ຄວາມຮັບຜິດຊອບຂອງກອງບັນຊາການທະຫານເຂດ 4 ໃຫ້ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ຮັບຮູ້. ໃນນີ້ມີຫົກແຂວງທີ່ຂຶ້ນກັບຄວາມຮັບຜິດຊອບຂອງກອງບັນຊາການທະຫານເຂດ 4. ພ້ອມນີ້ສະຫາຍຍັງໄດ້ລາຍງານເຖິງບົດບາດອັນສຳຄັນຂອງການປະສົມປະສານລະຫວ່າງເສດຖະກິດກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການປະກອບສ່ວນສ້າງທ່າແຮງດ້ານເສດຖະກິດ, ປ້ອງກັນຊາດໃຫ້ເຂັ້ມແຂງ ເພື່ອຮັບປະກັນໃຫ້ແກ່ການເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ມີຊາຍແດນຕິດກັບເຈັດແຂວງ ແລະ ສອງກອງພົນຂອງກອງທັບປະຊາຊົນລາວ. ພ້ອມກັນນີ້, ສະຫາຍພົນຕີ ຮາ ເທາະ ບິງ ສະເໜີເຖິງແຜນການທີ່ຈະໄດ້ສືບຕໍ່ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນລະຫວ່າງສອງກອງທັບ, ໂດຍສະເພາະແມ່ນຈະໄດ້ຮ່ວມມືກັນສຸມໃສ່ກໍ່ສ້າງກຸ່ມບ້ານພັດທະນາ, ຊອກຄົ້ນອັດຖິທະຫານອາສາສະໝັກຫວຽດນາມທີ່ເສຍຊີວິດໃນປາງສົງຄາມຢູ່ລາວກັບຄືນປະເທດ. ພ້ອມທັງຈະໄດ້ຮ່ວມມືຊ່ວຍເຫຼືອການກໍ່ສ້າງນາຍທະຫານຂອງກອງທັບປະຊາຊົນລາວໃນຫຼາຍຂົງເຂດວຽກງານ. ໂອກາດນີ້ ສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫາຍພົນຕີ ຮາ ເທາະ ບິງ ຮອງເລຂາຄະນະພັກ, ຜູ້ບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ສະໜິດສະໜົມ ແລະ ໄດ້ຕີລາຄາສູງຕໍ່ກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ທີ່ຍາມໃດກໍໃຫ້ການອຸ້ມຊູຊ່ວຍເຫຼືອກອງທັບປະຊາຊົນລາວໃນທຸກຂົງເຂດວຽກງານ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມສ້າງສາຍພົວພັນທີ່ເປັນມູນເຊື້ອ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ແຕກດອກອອກຜົນຈະເລີນງອກງາມ, ໝັ້ນຄົງທະນົງແກ່ນຕະຫຼອດກາລະນານ.